ກາບທັກທາຍສະບາຍດີຈ້າ ມື້ນີ້ຊິໄປຫາຂຽດ ຫຼືວ່າເປັນການຂຽດເນາະ ຊີວິດຫຼັງສົງການ ບໍ່ມີຂອງກິນ ກະເລີຍຊິໄປຫາຂຽດກັບສາວນິດພາຊົມເນາະ ແລະໄປກັບປະມານສາມສີ່ຄົນນີ້ແຫຼະເນາະ. ຊີວິດຫຼັງສົງການກະຊິຍ່າງໄປເນາະ ການເດີນທາງຂອງເຮົາກະຊິຍ່າງໄປເດີທຸກຄົນເດີ. ດຽວໄປຕິດຕາມຜົນງານຂອງພວກເຮົາເນາະ ຈັກຊິໄດ້ຫຼືບໍ່ກະໄປເບິ່ງນຳກັນເນາະ ໄປກັນເລີຍ. ໃກ້ບໍ່ສາວນິດ? ຈັກຫຼັກປະມານແຕ່ນີ້ໄປ ເຮົາຊິໄປເຍືອງນີ້? ແຕ່ບ້ານເຮົາໄປຫາບ່ອນທີ່ວ່າເຮົາຊິໄປເຍືອງຫັ້ນປະມານ 3 ຫຼັກພຸ້ນບໍ່ຈັກ. 3 ຫຼັກບໍ່? 3 ກິໂລແມັດ ປະມານນັ້ນເດີທຸກຄົນ. ໂອ້ ເພາະວ່າ ໄກເນາະ ແຕ່ກີ້ເຮົາຍ່າງໄປໄກໆ ທຸກຄົນເອີຍ. ແມ່ນ ແຕ່ວ່າເຮົາຍ່າງໄປນີ້ ເຮົາຊິຍ່າງແບບວ່າຂຶ້ນພູແດ່ ຫາກແຕ່ວ່າພູກໍບໍ່ຫຼາຍດອກ ມັນເປັນໂນນເປັນອີ່ຫຍັງແດ່. ໂອ້ ຕ່າງແຕ່ວ່າເຮົາໄປກາງຄືນ. ແມ່ນເນາະ ພວກໄປກ່ອນນີ້ສາມຄົນ ເຮົາຍັງຍ່າງນຳຫຼັງຢູ່ ຜີຊິບໍ່ຫຼອກຢູ່ບໍ່ແນວນີ້ ຍ່າງໆໆ ໄປບໍ່ທັນເຂົາ. ອາກາດກະອົບເອົາແຮງ ກະເລີຍວ່າຢາກໄປເຍືອງຂຽດເນາະ ບາງທີວ່າໝານນຳເຂົາ ເຫັນເຂົາໄປເຍືອງວ່າ ຖືກ້ອງກໍບໍ່ຈັກ ເຂົາໄປເຍືອງວ່າອັນນັ້ນ ໄດ້ຜູ້ໜຶ່ງເປັນໂລ ເປັນໂລ ເຮົາກະຢາກລອງໄປເບິ່ງເນາະ ວ່າມັນຊິໄດ້ຫຼືບໍ່. ສະບາຍດີ ສະຫວັດດີພີ່ໆ FC ທັງສາວປານເດີ. ແລ້ວກະສະຫວັດດີທາງພີ່ໆ FC ນ້ອງສາວນິດພາຊົມຄືກັນເນາະ ທີ່ຕິດຕາມພວກເຮົາເນາະ. ນີ້ອຸປະກອນການຈັບຂຽດ ຖືສົບມືໄປນຳເດ້ ຢ້ານໜາວເດ້ທຸກຄົນ. ໂອ້ ເຮົາຊິບໍ່ປວດຂາບໍ່ນີ້ ຄວາມໄກນີ້? ທັງຢ້ານໜາວ ແລ້ວກະທັງອັນນ່າ ຖ້າເຮົາໃສ່ສົບມືແລ້ວ ອັນ ມືເຮົາມັນແບບ ມັນມື່ນຢູ່ແລ້ວເນາະ ແຕ່ວ່າເວລາເຮົາໃສ່ສົບມືແລ້ວ ເຮົາໄປຈັບຂຽດຫັ້ນນະ ຂຽດມັນມື່ນຫັ້ນນະ ແຕ່ວ່າຄັນເຮົາໃສ່ສົບມືແລ້ວ ມັນຈະຈັບຂຽດງ່າຍ. ໂອ້ ແນວນັ້ນບໍ່? ແມ່ນ ໂອ້ ແລ້ວກະກັນນ້ຳນຳເນາະ ກັນນ້ຳ ກັນກະທົບຈາກຫີນ ຫຼືອີ່ຫຍັງແຂງໆເນາະ. ສົມມຸດວ່າເຮົາຄຸບຂຽດບໍ່ໄດ້ແບບຊີ້ ມັນກະກັນຫັ້ນນະ ເປັນການກັນພາຍໃນໂຕ. ພຸ້ນ ພວກຍ່າງໄປກ່ອນກະພຸ້ນ ບໍ່ໄກໆພຸ້ນ ຍ່າງໃສ່ກັນເອົາໄດ້ບໍ່ເຫັນ ຖ້າແດ່ຕິ ຢ້ານຜີຫຼອກ ຜີຊິຫຼອກບໍ່ຄ່ອຍ. ດຽວໄປຕິດຕາມຜົນງານຂອງພວກເຮົາເລີຍເນາະ. ແມ່ນ ໄປ ຢູ່ຫ້ວຍ ຈັ່ງໃດກໍໄປຕິດຕາມຜົນງານຂອງສອງເອື້ອຍນ້ອງເຮົາແດ່ເດີ. ໂດຍ ໃສ ຮອດແລ້ວ ຮອດຫ້ວຍແລ້ວ ຮອດຫ້ວຍແລ້ວທຸກຄົນ. ອຸ້ຍ ອີຫຍັງອັນນີ້? ອຸ້ຍ ກົບ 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 ອ້າວ ຂຽດ ກົບ ກົບບໍ່? ຄືສຽງໝາ. ເອົ້າ ຂຽດເຕັ້ນຈ້ອມແຈ້ມຈ້ອມແຈ້ມນີ້ ກະປຸກຕົວນີ້ ນີ້ນະ ຂອງເຈົ້າຢູ່ນີ້. ໄປທາງໃດບັດນີ້? ໄປຍ່າງຂຶ້ນເທິງພຸ້ນ. ໂອ້ ມືດຂະໜາດ. ຊິເອົາຕົວນີ້ບໍ່? ໂຄມຫັ້ນ ຕົວນີ້. ສອງໂຕ ສອງໂຕ. ໝານຢູ່ບໍ່ສາວປານ? ໝານຢູ່ ໝານຢູ່. ຫຼາຍເນາະ. ມັນຢູ່ໃບໄມ້. ຄຸບເອົາ ຄຸບເອົາ. ບໍ່ໃຊ່ລະຕົວນີ້. ເດ້ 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 ເດ້ລະ ຂຽດໄປໃສ່ໝົດ. ມັນບໍ່ຢາກເຫັນເນາະ. ມັນຄືໃບໄມ້. ຖ້າມັນເຕັ້ນພຸ້ນລະ ຈັ່ງເຫັນມັນ. ໃສ່ຂຽດສາວປານໄດ້. ໂອ້ ກໍໄດ້ຢູ່ເນາະທຸກຄົນ ກໍດີກວ່ານອນຢູ່ຊື່ຢູ່ເຮືອນ. ດີກວ່ານອນຢູ່ເຮືອນລ້າ ໆ. ໃສ່ຈັ່ງຊີ້ມັນຈັ່ງບໍ່ຕາຍ. ເຫັນຢູ່ບໍ່? ຄັນເຮົາຍ່ອງໃສ່ໂຄມຫຼາຍໆ ມັນກໍບໍ່ຢາກເຫັນ. ຜ້ານີ້ກໍສີແດງແປັດເລີຍ. ໄຟກໍເລີ່ມຊິຫ້ວຍລົງແລ້ວໄດ໋ນີ້ ຈັກຊິໄດ້ພໍຮອດໃສແລ້ວນີ້ທຸກຄົນເອີຍ. ງົມກັນຢູ່ນີ້ແຫຼະ. ຫາອີກ ຫາໄປເລື້ອຍໆ ສາມໂຄມເບິດ. ມາ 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 ນີ້ ມາເບິ່ງນີ້ ນີ້ ນີ້ ສອງໂຕນີ້ ນີ້ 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 ຍ່ອງເອົາແນວນີ້ເລີຍທຸກຄົນ. ໃສ່ເຫັນບໍ່? ອັນໂຕຂຽດຫັ້ນ ຈັບກ່ອນ. ບໍ່ເຫັນຕັ້ງໂຕຂຽດສ່ຳນັ້ນ. ມັນເປັນນຳກ້ອງບໍ່? ມັນເປັນນຳອີ່ຫຍັງ? ເຂົາຈັບຍຸມຍຳຍຸມຍຳ ຫາກກ້ອງບໍ່ເຫັນເນາະ. ນີ້ເດ້ ໂອ້ຍ ຂຽດໂຕນ້ອຍໆໜຶ່ງ ກ້ອງບໍ່ເຫັນດອກ ນີ້ໂຕນີ້ ໄປຈ່ອຍ ໂອ້ ນີ້ນະ ມັນມັກຫຼູດມື ຄັນເຮົາບໍ່ໃສ່ສົບມື ໃສ່ກັນ ຊິໄດ້ໃສ່ສົບມື ໂອ້ ເຕັ້ນປຸກແປກປຸກແປກ ນີ້ໆໆໆ ນີ້ ມັນບໍ່ຢາກເຫັນ ນີ້ ຫຼູດມືຊ້ຳ ຈັບໃໝ່ ນີ້ ບໍ່ຢາກໃຫ້ກິນ ມັນເປັນນຳກ້ອງບໍ່ ນີ້ ມັນບໍ່ຈັບເນາະ ໄດ້ ປາກຫົວປະຫຼອກປະແຫຼະ ປະຫຼອກ ນີ້ ເອົ້າ ຫຼຸດອີກແລ້ວ ໃສ ມີຢູ່ບໍ່? ມີຫຼາຍຢູ່ ໃສຫຼາຍ ທຸກໃບ ແຕ່ໃບໄມ້ເນາະ ນາງຈັບ ນາງຈັບນີ້ ນີ້ໃຊ່ທາງອອກ ເບິ່ງ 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 ຊິໄລ່ຢູ່ ໂອ້ຍ ຂຽດເຕັ້ນ ນາງຈັບຢູ່ບ່ອນເກົ່ານີ້ ມັນເຕັ້ນມາເອງ ໂຄມນ້ອງປານຊິໝົດແລ້ວທຸກຄົນເອີຍ ປ່ຽນ ຊິໄດ້ອະວະສານລະ ຈັກຊິໄປຮອດໃສແຫຼະ ໄດ້ກະໄດ້ຢູ່ເນາະ ກະໄດ້ພໍກິນຢູ່ ຢ້ານແຕ່ໂຄມໝົດກ່ອນທຸກຄົນເອີຍ ໂອ້ ກໍຫາຂຽດແຊບໆ ໃສ່ ອຸ້ຍ ອຸ້ຍ ມັນມາຢູ່ມືຂ້ອຍເຊີຍເນາະ. ມັກໃບໄມ້ມັນໜາ ໃບໄມ້ໜາຫຼາຍ ມັນຫາຍາກ. ອັນນີ້ເຂົາເອີ້ນວ່າຂຽດຕິດດິນ. ກຸ້ງກະຫຼາຍເດ້ ເບິ່ງສຽງຍ່າງຂອບແຂບ ຂອບແຂບ ສຽງໃບໄມ້ ໄປຍ່າງຕໍ່ ຂຶ້ນຖ້ຳຂຶ້ນເຫວໄດ້ບັດ. ເປັນຮູບໍ່? ຍ່າງເດີນທາງຕໍ່ອີກ ແຖວນີ້ພະລານຫີນບໍ່ ມັນບໍ່ມີ ຂຽດບໍ່ຄ່ອຍຢູ່ດອກເນາະ ຂຽດຈະມັກຢູ່ອັນນັ້ນ ເປັນໃບໄມ້ ເປັນຂີ້ດິນ. ເບິ່ງກຸ້ງນີ້ບັກຫຼາຍໆ ນີ້ ນີ້ ຕາແດງຍິບຍັບຢູ່ ກຸ້ງ ມັນບໍ່ເຫັນເນາະ ມັນຖືກແສງໂຄມ ມັນເປັນກາງຄືນແດ່ ມັນກໍບໍ່ເຫັນ ໂຄມນ້ອງປານກໍຊິໝົດ ກຸ້ງຫຼາຍໆ ທຸກຄົນ ນີ້ ສອນເດ້ເນາະ ກາງຄືນ ຖ້າມີໂອກາດເນາະ ຊິມາສອນເນາະ ສອນແລ້ວກໍອັດຄລິບໃຫ້ທຸກຄົນເຫັນເລີຍເນາະ ວ່າມັນຊິໄດ້ບໍ່. ຂະໜາດແນມຊື່ໆຍັງຫຼາຍເນາະ ຄືແຍງມາສອນນີ້ກໍຊິຫຼາຍຢູ່ດອກ. ຮອດແລ້ວບໍ່ ໝ່ອງຫາຂຽດນີ້? ເບິ່ງແຖວນີ້ນະ ຫາໄປເລື້ອຍໆເນາະ ມັນບໍ່ສູ່ມີແຖວພະລານຫີນ ບໍ່ຄ່ອຍມີປານໃດ. ແຕ່ວ່າທາງດິນຊາຍ ແຖວດິນຊາຍ ຂຽດມັກຢູ່ແຖວໃບໄມ້ ແຖວດິນຊາຍ. ຫາຕໍ່ອີກ. ໃສ່ ຢຽບຂຽດ ໃສ່ ຢຽບຂຽດ ໃສ່ເລີຍ ໂອ້ ມັນກະຊິດັບ ໂອ້ຍ ໂອ້ ມາຈັບເຮົາເອງເດ້ ເຮົາບໍ່ໄດ້ຈັບມັນເດ້ ໄປໃສລະ ໂອ້ຍ ວຸນວັນ ວຸນວັນຢູ່. ຍິນສຽງແຕ່ບໍ່ເຫັນໂຕ. ທາງນີ້ກະຂຽດນ້ອຍເນາະ. ເອົ້າ ຂະໜາດເລີ່ມຕົ້ນໄດ໋ນີ້ ຈັບເອົາກັບມື ຈັບທີລະໂຕລະເລັກລະນ້ອຍ. ຄົນສະຫຼຸບມື້ອື່ນ ຈັບນຳອອກນຳບໍ່ຈັກເດ້ ອັນນີ້ກໍໄດ້ ຈັບຂຽດໂຕເກົ່ານີ້ບໍ່ຈັກ ວ່າແຕ່ວ່າຈັບ ຈັບ ເວົ້າແຕ່ວ່າຈັບໄດ້ໃໝ່ຕະຫຼອດເນາະ ສຸດທ້າຍວ່າຈັບຂຽດໂຕເກົ່າ. ຢ່າຟ້າວ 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 ຢູ່ໃສລະ? ໂອ້ ນີ້ ເຫັນຢູ່ບໍ່ຂຽດ? ໃສ່ ມັນນ້ອຍ ເທິງກ້ອງແດ່ເນາະ ກ້ອງບໍ່ຢາກຈັບພາບປານໃດ ແບບກາງຄືນແລ້ວນະທຸກຄົນ. ເອົາ ມາເບິ່ງຜົນສະຫຼຸບຕອນທ້າຍເນາະ ວ່າເຮົາຊິໄດ້ຫຼາຍສ່ຳໃດ. ໃນລະຫວ່າງທີ່ວ່າມາຍ່າງຂຽດກະມາແວະກິນໝາກຫວ້າກ່ອນຈັກບາດ ຫິວເຂົ້າທຸກຄົນເອີຍ ມາບໍ່ທັນໄດ້ກິນເຂົ້າ ພາມາກິນໝາກຫວ້າ. ໂອ້ຍ ຜົນລະໄມ້ປ່າ ຜົນລະໄມ້ ເຫັນຢູ່ບໍ່ ຊະນິດໜຶ່ງທີ່ຢູ່ປ່າ. ໝາກຫວ້າກະບໍ່ສູ່ເຫັນເນາະ ໝາກຫວ້າບໍ່ສຸກແລ້ວ ພວກເພິ່ນກິນ ແດງໆຢູ່. ມີຢູ່ບໍ່? ນີ້ເດ້ ນີ້ເດ້ ໂອ້ ສູງໂຕນີ້ ຫຼາຍຢູ່ເນາະ ແຕ່ວ່າກາງຄືນມັນດຳບໍ່ເຫັນ ມັນມືດ ມັນມືດ ຫິວເຂົ້າ. ນີ້ເດ້ ກ່ອນຊິມາເຢື້ອງຂຽດກະວ່າ ເຫັນໝາກຫວ້າ ກະເລີຍມາກິນເນາະ ພາກັນກິນ ຈັກໜ້ອຍກະກັບລະ. ກ່ອນຊິກັບກະກິນໝາກຫວ້າກ່ອນ ຈັກບາດຈັກໃດ. ນ້ອງແຈ່ມຢາກກິນໝາກຫວ້າ ແຊບບໍ່? ແຊບ ແຊບ ຢູ່ປ່າ ໃສ່ໝາກຫວ້າ ເກັບຕິ ໝາກຫວ້າບໍ່ທັນສຸກ ພາກັນມາກິນ. ເດ້ ມັນກະສຸກແລ້ວເດ້ ນີ້ເດ້ ນີ້ ສຸກຍັງບໍ່ຫຼາຍຢູ່ ນີ້ເດ້ ນີ້ເດ້ ໃສ່ ໂອ້ຍ ໂອ້ຍ ເລືອກເອົາເນາະ. ຄັນກາງເວັນນີ້ງາມເດ້ ຕົ້ນນີ້ ເພາະວ່າມັນເປັນຫົວຕາດ ມັນເປັນຫົວຕາດ ເຂົາເອີ້ນວ່າ ພຸ້ນ ຕາດຢູ່ເທິງພຸ້ນ ພຸ້ນ ໝ່ອງນ້ອງປານຍ່າງໄປ. ກ່ອນຊິກັບກະກິນໝາກຫວ້າກ່ອນ. ກ່ອນກັບກະໂຊຂຽດໂຊກົບກ່ອນຈັກບາດ ຜູ້ໃດໄດ້ຫຼາຍສ່ຳໃດ. ໂອ້ ນ້ອງປານໄດ້ສ່ຳພີ້ ກະພໍກິນຢູ່. ນີ້ຂອງເອື້ອຍເນາະ ເອື້ອຍໜູ. ອັນນີ້ຂອງ ສາວນິດພາຊົມ ສາວນິດ ຂອງແຈ່ມຈັນ ກັບນ້ອງແຈ່ມ. ໃສ່ຂອງຜູ້ນີ້ເດ້. ໂອ້ ອັນນີ້ອ້າຍບ່າວໂສດເດີ. ເພິ່ນກະໄດ້ຫຼາຍເຕີບຢູ່ເນາະ ມີແຕ່ຂຽດໂມ້ໄດ໋ ເພິ່ນແນວຜູ້ຊາຍເນາະ ເພິ່ນກະຈັບໄດ້. ມີຂຽດ ມັນກະບໍ່ເຫັນເນາະ ເປັນຕາໜ່າງ ກະໄດ້ຫຼາຍເຕີບຢູ່. ພໍລ້ຽງລູກລ້ຽງຜົວກຸ້ມຢູ່ເດີ. ແມ່ນເນາະ. ທີນີ້ກະພວກເຮົາຊິໄດ້ກັບເມືອເນາະ ໄດ້ຂຽດລະພາກັນເມືອແລ້ວບາດນີ້. ໄດ້ຂຽດເມືອພຸ້ນ ຕະລຸມຕຸ່ມ ໄດ້ຂຽດເມືອລະ ໂອ້ຍ ໂຄມກະໝໍຊິເບິດລະ ກະເລີຍພາກັນກັບນະທຸກຄົນ. ໂຄມນ້ອງປານໄດ້ບໍ່ຫຼາຍ ຍ້ອນໂຄມນີ້ແຫຼະ ຫິນຮີຫິນຮີ. ເຈົ້ານີ້ ເຈົ້ານີ້. ຫັ້ນ ອອກນຳກະມີ ອອກນຳກະມີບາດນີ້. ໂອ້ຍ ອອກນຳກະມີເນາະ ມັນໄຕ່ອອກ ເພາະເຮົາບໍ່ໄດ້ມາຫັກຂາມັນເດ້ ຍັດໃສ່ເລີຍ. ເນາະ ສາວນິດນີ້ກະບໍ່ໄດ້ຄຸ້ມຊະອີ່ຫຼີ ນັ້ນ ເກືອບຕຳຕໍອີກ. ທາງໃດລະ ທາງກະໄດ້. ພາກັນຍ່າງເມືອລະບາດນີ້ ໄດ້ຂຽດ ໄດ້ຂຽດລະພາກັນຍ່າງເມືອ. ຂະນະນີ້ກະຮອດເວລາໜ້າທີ່ຂອງພວກເຮົາແລ້ວເນາະ ມັນກະເດິກເຕີບແລ້ວເດ້ ຊາມຊິຮອດເຮືອນກະປວດຂາຍ້ອນຢູ່ດອກທຸກຄົນ. ສຳລັບຄລິບນີ້ກະ ການຫາຂຽດ ເຢື້ອງຂຽດຂອງເຮົາກະຈົບໄປພຽງເທົ່ານີ້ເນາະ ກະຊິໄດ້ອຳລາພາຈາກພີ່ໆ FC ຂອງນ້ອງປານ ແລະກະສາວນິດພາຊົມເນາະ. ແລ້ວພໍ້ກັນໃໝ່ໃນຄລິບໜ້າເດີ.